ເຄທຸກຄົນເນາະ ມື້ນີ້ຊິພາທຸກຄົນນັ້ນໄປທົວເບິ່ງສວນພວກເຮົາວ່າ ສວນພວກເຮົານັ້ນ ພວກເຮົາຊິປູກອີ່ຫຍັງໄວ້ແດ່ເນາະ ໄປເບິ່ງນຳກັນເລີຍພີ່ນ້ອງເນາະ. ອັນນີ້ກໍຄືພັນ ໂອ້ຍ ເລີ່ມຕົ້ນເນາະ ກໍຄືປູກໝາກຫຸ່ງນີ້ພີ່ນ້ອງ ໝາກຫຸ່ງຄວາມດົກ ຄວາມດົກຄວາມງາມ ຜູ້ໃດຢາກໄດ້ ຫຼືວ່າສົນໃຈຢາກໄດ້ກໍສາມາດມາຊື້ໄດ້ເດີ. ແລະອັນນີ້ກໍຄືຜັກອີ່ຫຍັງເກາະ ຜັກຫອມ ຫອມລາບ ຫອມລາບເນາະ ງາມ ງາມສ່ຳລາບເລີຍເນາະ ສົມຄຳວ່າຜັກຫອມລາບ. ແລ້ວຊິພາທຸກຄົນມາເບິ່ງ ອັນນີ້ທຸກຄົນ ອັນນີ້ນະ ບ້ານເຮົາເອີ້ນວ່າຜັກອີ່ຕູເນາະ ແຕ່ວ່າບໍ່ຮູ້ວ່າບ່ອນອື່ນເອີ້ນຜັກອີ່ຫຍັງ. ຫອມ ແຕ່ວ່າມັນບໍ່ຄ່ອຍຫອມປານໃດ. ໂຕນີ້ມັນຄືຜັກອີ່ຕູຫຍັງດອກ ອີ່ຕູຫົວສີໄຄ ມັນຈະບໍ່ຄ່ອຍຫອມປານໃດ. ແລະອັນນີ້ພີ່ນ້ອງ ນີ້ຢູ່ໃກ້ໆກັນເລີຍ ບາງຄົນກໍສົງໄສຫັ້ນນະວ່າແມ່ນຜັກອີ່ຕູບໍ່ ຫຼືແມ່ນຜັກອີ່ຫຍັງຫັ້ນນະ. ອັນນີ້ຄືຜັກອີ່ຫຍັງກໍ ໃບກະເພົາ ກະເພົາ ກະເພົາ ອັນນີ້ນະ ເອົາໄປໃສ່ຜັດກະເພົາເນາະ. ອັນນີ້ນະ ຜັກອີ່ຕູເອົາໄປໃສ່ແກງ ໄປໃສ່ໝົກ ໄປໃສ່ອີ່ຫຍັງກໍແລ້ວແຕ່ເນາະ. ສ່ວນອັນນີ້ພີ່ນ້ອງ ອັນນີ້ຄືຜັກ ອັນນີ້ນະ ຊິເປັນຜັກແຊບໆເລີຍນະ ນີ້ນະ ຜັກປັງນະ ສາມາດເຮັດໄດ້ຫຼາຍເມນູ ໄປຜັດຊອດຫອຍ ໄປຂົ້ວກັບຊີ້ນ ແນວນະ ແຊບ. ຜັກອັນນີ້ລະ ມັນເປັນຢາລະບາຍພ້ອມ ແລ້ວມັນສາມາດເຮັດໃຫ້ຜິວພັນເຮົານີ້ມັນງາມພ້ອມ ອັນນີ້ນະ ປູກໄວ້ເນາະ. ຖ່າຍແລ້ວບໍ່? ໂອເຄທຸກຄົນ ມື້ນີ້ກໍຊິພາທຸກຄົນມາເກັບຜັກປັງເນາະ ແລ້ວເຮົາຊິໄປເຮັດຜັດນ້ຳມັນຫອຍ. ນີ້ໆ ອັນນີ້ນະແຮງແຊບນະ ໃສ່ແກງໜໍ່ໄມ້ກໍແຊບ ອັນນີ້ນະ ໝາກມັນນະ ໃສ່ແກງໜໍ່ໄມ້ກໍແຊບ ແຊບເດ້. ໝາກອັນຜັກປັງ ຜັກປັງນີ້ນະ ແມ່ນ ເຂົາໃສ່ແກງໜໍ່ໄມ້. ບາງຄົນກໍຊິບໍ່ມັກ ເພາະວ່າມັນເມືອກຫັ້ນນະ ແຕ່ວ່າ ມັນຕາຍຊື່ໆ ບໍ່ຈັກກິນດອກໝາກມັນຫັ້ນ. ໝາກມັນກໍແຊບ ເດ້ ໝາກອ່ອນໆແບບນີ້ນະ ດອກມັນແບບນີ້ນະ ແຊບໄດ໋ນີ້ນະ. ຄົນລະປະ ມັນຕາຍຊື່ໆ ເຮັດແບບນີ້ ຈິກຈັກ ຈິກຈັກ ຈິກຈັກໄປເລີຍ ເກັບໄປເຮັດອັນຜັດນ້ຳມັນຫອຍ. ບໍ່ຮູ້ວ່າພີ່ນ້ອງເອົາໄປເຮັດເມນູອີ່ຫຍັງເນາະ ແຕ່ວ່າສຳລັບເຮົາຊິເອົາໄປຜັດ. ກໍບ່ອນອັນແລ້ວກໍຢຸດ. ນີ້ ໂອ້ ຢູ່ບ້ານແບບນີ້ກໍໂອເຄແລ້ວພີ່ນ້ອງເອີຍ ແບບປູກຜັກກິນເອງ ຜັກປອດສານພິດ ບໍ່ມີສານພິດອີ່ຫຍັງ ຢາກຫຍັງກໍປູກໄປ. ຄັນຄື ຖ້າເຮົາບໍ່ຂີ້ຄ້ານເນາະ ເຮົາເຮັດແລ້ວກໍໄດ້ກິນ ນີ້ ຖ້າເຮົາຂີ້ຄ້ານແລ້ວກໍບໍ່ປຸງອີ່ຫຍັງ ແລ້ວກໍບໍ່ໄດ້ກິນຫຍັງ. ໂອ້ ງາມ ພີ່ນ້ອງ. ນີ້ ເດ້ ນີ້ທຸກຄົນ ຜັກນີ້ງາມຄືຄົນເລີຍເນາະ. ນີ້ ທາງນີ້ກໍຄືຊິງາມ ຊ່ວງລະດູຝົນນີ້ຜັກມັນຊິບໍ່ຄ່ອຍງາມປານໃດ ແຕ່ຖ້າວ່າມັນງາມສ່ຳນີ້ນັ້ນກໍຄືວ່າສຸດຍອດແລ້ວໃດ໋. ນີ້ ເຮົາຊິເກັບໄວ້ພີ່ນ້ອງ ເກັບໄວ້ເຮັດຜັດ. ເປັນອາຫານໂປດຂອງມະລິເລີຍນະ ອັນນີ້ນະ ຊິເອົາໄປຜັດ. ໂອເຄ ແລ້ວທຸກຄົນ ອັນນີ້ກໍຄືເກັບຜັກປັງໄດ້ມາຮຽບຮ້ອຍແລ້ວ ແລະຢູ່ອ້ອມຮອບເຮົານັ້ນກໍຄືທົ່ງນາເນາະ ໄປໃຫ້ພີ່ນ້ອງເບິ່ງວ່າມີທົ່ງນາ. ແລະຢູ່ທາງຂ້າງເຮົາກໍຊິມີຜັກຫອມຫຼາຍຢ່າງເນາະ ກໍຄືອັນນັ້ນກໍຊິເປັນງົວເນາະ. ອັນນັ້ນກໍຊິເປັນງົວທີ່ພໍ່ລາວລ້ຽງໄວ້ເນາະ ແຕ່ວ່າມັນຢູ່ໄກຫົນທາງ ມັນກໍໄດ້ຍິນສຽງລົດຕະຫຼອດ ມັນບໍ່ຄ່ອຍສະຫງົບປານໃດ ແຕ່ວ່າວິວອີ່ຫຍັງຫັ້ນໄດ້ ແຕ່ວ່າຫົນທາງອີ່ຫຍັງ ຄວາມສະຫງົບຍັງບໍ່ໄດ້ເທື່ອ ແຕ່ວ່າຜັກອີ່ຫຍັງຊີ້ນະ ມັນໂອເຄເລີຍພີ່ນ້ອງ. ຖ້າຜູ້ໃດທີ່ມັກຄລິບມະລິຫັ້ນນະ ທີ່ມະລິເຮັດຄລິບແບບບ້ານໆແບບນີ້ໃຫ້ພີ່ນ້ອງເບິ່ງ ກໍຂໍຝາກພີ່ນ້ອງທີ່ຈະກົດໄລ ກົດແຊ ແລະກົດກະດິ່ງແຈ້ງເຕືອນໃຫ້ກັບມະລິ ເພື່ອຈະບໍ່ພາດໃນການທີ່ມະລິເຮັດຄລິບຕໍ່ໄປ. ສຳລັບມື້ນີ້ມະລິຂໍລາໄປກ່ອນ ບາຍບາຍ.